ທັງຄຸນພີ່ ແລະ ຄຸນນ້ອງ ປອງດອງຮັກແພງກັນ ວ່າຊັ້ນ. ຮຽນຈົບຈາກສັງກະລີວັດ ສັງກະລີວັດ. ເຄີຍອາໄສກົ້ນເຂົ້າກົ້ນບາດ. ອ້າຍນ້ອງເພິ່ນສາມັກຄີກັນອີ່ຫຼີເນາະ ແທ້ພີ່ນ້ອງ. ໂອ້ຍ ເຮົານີ້ເກີດທີຫຼັງໝູ່ນີ້ ບໍ່ທັນໝູ່. ໝູ່ລະໄດ້ລູກໄດ້ເມຍເບິດ ບ່າວນົງນີ້ເສຍປຽບເບິດ. ເບິ່ງນີ້ເອື້ອຍເພິ່ນນີ້ໄດ້ລູກໄດ້ຫຼານນີ້ມີແຮງ ລູກຫຼານເຮັດຊ່ອຍເບິດ. ເຮົາລະ ໂອ້ຍ ລົງເຮັດເອງ ລົງມືເອງ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ແລະກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ. ມານີ້ເລາະມາທາງນີ້ ເລາະມາເບິ່ງເພິ່ນກຳລັງຂະຫຍາຍກິດຈະການ ສ້າງໄປພີ່ນ້ອງ. ເຈົ້າຂອງກິດຈະການກຳລັງມືດຳໝົດ. ເຈົ້າຂອງກິດຈະການມືດຳຄຳ ແຕ່ບໍ່ໄດ້ຄຽດດອກ. ເອົາ ກຶ ໄປຕັດອີ່ຫຍັງມາ? ຮະ? ຕັດອີ່ຫຍັງ? ຜ່າໄມ້ ໃຫ້ພໍ່ດຳດີບໍ່? ໄມ້ເອງນີ້ແຫຼະ. ໄມ້ອັນນີ້ ໄມ້ເຮັດອັນນີ້ແຫຼະ. ໂອ້ ໂອ້ ປາໂຕ ຜ່າເອງ ເຮັດເອງ ຜ່າເອງ ນັກເລງພໍນະ. ຄັກອີ່ຫຼີພີ່ນ້ອງ. ນີ້ຫົວໜ້າຊ່າງເດ້ນີ້ ຫົວໜ້າຊ່າງ. ບ່າວນົງຍັງເຮັດບໍ່ເປັນ. ໂອ້ ອັນນີ້ເພິ່ນແທກອີ່ຫຍັງນໍ? ບັດກົບມັນກະ ແທກຄວາມຈ້ວຍບໍ່? ເຂົາວ່າຄວາມອີ່ຫຍັງເກາະ ແທກຄວາມອີ່ຫຍັງວະ ຈ້ວຍ ແມ່ນບໍ່? ໂອ້ ຢ້ານມັນຍ້ວຍ ຢ້ານມັນຍ້ວຍ. ແທກຄວາມຈ້ວຍ ຢ້ານມັນຍ້ວຍ ແມ່ນບໍ່ຊ່າງ? ໂອ້ ແທກຄວາມຈ້ວຍ ຢ້ານມັນຍ້ວຍ ຢ້ານມັນບ້ຽວ ຢ້ານມັນບິດ ຢ້ານມັນອຽງ. ຈັກວ່າແມ່ນແລ້ວ ຫ້ອງນ້ຳຂ້ອຍນະ ມັນຈັ່ງມັນຈ້ວຍ ມັນຍ້ວຍ. ບໍ່ເຊື່ອສັງກະສີເດ້ ໃສ່ກະເບື້ອງແລ້ວ ແລ້ວເລີ່ມບິດ ບິດໄປທາງໜຶ່ງ. ແຕ່ວ່າຊ່າງນີ້ເພິ່ນບໍ່ວ່າງ ຊ່ວງນັ້ນເພິ່ນໄປປັ່ນເຂົ້າ ບ່າວນົງກະເລີຍຟ້າວແດ່ ວ່າຊິຂໍເຮືອ ຂໍໄອເດຍ ຂໍຄວາມຄິດເຫັນຈາກເພິ່ນ ແລ້ວເພິ່ນໄປປັ່ນເຂົ້າ ມັນກະເລີຍບໍ່ມີຜູ້ໃດວ່າງໄປພີ່ນ້ອງ. ໂອ້ ເປັນຈັ່ງຊີ້ເນາະ. ຄັນມັນຕົງກັບເສັ້ນເຮົາໝາຍໄວ້ ສະແດງວ່າມັນພໍດີເລີຍ. ທຳອິດນັ້ນ ໝໍນະເຮັດແບບນີ້ແຫຼະ ເຈີຜູ້ຈັດການອາມ່ວງ ນີ້ເຮັດແບບນີ້ ເອົາໄມ້ມາຂີດເລີຍເພິ່ນວ່າ. ອ້າວ ກູ ຈາກ ເອົາມັນເຍອະ ມີຕໍ່ໄວ້ບໍ່? ຈາກເບົາກາຍເປັນໜັກນະ. ປົກກະຕິອັນເຊືອກເບົາແລ້ວ ມັນໃຫ້ເອົາໄມ້ເສັ້ນມາຍົກຂຶ້ນຍົກລົງບາດນີ້ ມັນກໍເລີຍຈ້ວຍເລີຍບາດນີ້. ໂອ້ຍ ບິດໆ ແດ່ໜ້ອຍໜຶ່ງ ຫ້ອງນ້ຳເຮົາກະ. ໂອ້ ນີ້ເພິ່ນກະຊິຂະຫຍາຍຮ້ານຄ້າ ພໍ່ແມ່ພີ່ນ້ອງ ຮ້ານຄ້າ ພໍດີຕອນນັ້ນຮ້ານເກົ່າເພິ່ນ ອັນນີ້ເພິ່ນຊິເຮັດເປັນຮ້ານຄ້າເລີຍບໍ່ ຫຼືເຮັດເປັນຮ້ານສ້ອມລົດ? ຮ້ານສ້ອມລົດ. ຮ້ານສ້ອມລົດ ແປງລົດ ອັນນັ້ນ ພໍ່ແມ່ພີ່ນ້ອງ. ໂຕເກົ່າມັນຢູ່ໃນໂພດ ໂຕນີ້ກໍເອົາໄວ້ແປງລົດໂຕເອງ ທາງນອກກໍແປງລົດຜູ້ອື່ນ. ເອົາລູກຄ້າທາງອື່ນນັ້ນເປັນລູກຄ້າປະຈຳຢູ່ທາງໃນ ມັນຈັ່ງບໍ່ສັບສົນກັບລະບົບຂອງນາຍຊ່າງເພິ່ນເນາະ. ມັນປາໂຕ ມື້ນີ້ເພິ່ນກໍສັ່ງກ້ອນດິນບລັອກເກືອບ 200 ກ້ອນໄປພີ່ນ້ອງ. ເພາະວ່າທາງຫຼັງແດ່ ທາງຂ້າງ ທາງໜ້ານີ້ເພິ່ນຊິເຮັດເປັນປະຕູເລີຍ. ຄືຊິປະມານນີ້. ຕີນເສົາເພິ່ນນີ້ ເພິ່ນເທພື້ນຄັກແນ່ ເທຕີນຄັກແນ່ ແລ້ວບັດນີ້ເພິ່ນກະຊິເອົາເສົາໃສ່ ແລ້ວກະເທຖົມອີກເທື່ອໜຶ່ງ ເອົາປູນເທຖົມອີກເທື່ອໜຶ່ງ. ໃຫຍ່ເຕີບ ກໍຊິປະມານ 2 ແມັດ. ຈັກແມັດນີ້? 3 ແມັດ. ປາດໂທ້ ທາງນີ້ສາມ ທາງນັ້ນໜ້າຈະສີ່ ທາງຫຼັງສີ່ ທາງໜ້າສາມ. ນີ້ຮ້ານເກົ່າເພິ່ນ ພໍ່ແມ່ພີ່ນ້ອງ ຮ້ານເອື້ອຍ ຮ້ານພີ່ສາວເນາະ ຮ້ານພີ່ສາວປະຈຳເຂດ ປະຈຳບໍລິເວນນີ້ແຫຼະ. ກະໄດ້ພໍໃຫ້ລູກຫຼານໄດ້ຊື້ໄດ້ສອຍ ຂອງຂົບຂອງຄ້ຽວນີ້ແຫຼະ ພໍ່ແມ່ພີ່ນ້ອງ. ກະມີເຄື່ອງໃຊ້ເຄື່ອງສອຍໃນນີ້ເນາະ ແລ້ວກະເພິ່ນກະຊິເຮັດຮ້ານສ້ອມລົດ ເພາະວ່າຊ່າງນ້ອຍຜູ້ເສື້ອແດງນີ້ເກັ່ງເລື່ອງການສ້ອມລົດ ເອີ້ນວ່າໂມດິຟາຍລົດ ຈາກລົດທຳມະດາກາຍເປັນລົດຍົນນີ້ ເອີ້ນວ່າໂມດິຟາຍເລີຍເດ້ ພໍ່ແມ່ພີ່ນ້ອງ. ແບບວ່າລົດຄ່ອຍໆນີ້ເຮັດໃຫ້ມັນ ໃຫ້ມັນໄວຂຶ້ນ ເພື່ອຕອບສະໜອງຄວາມຕ້ອງການຂອງປະຊາຊົນ ແລະ ໄວລຸ້ນໃນໝູ່ບ້ານ. ໂອ້ ຍັງເກາະຫຼ່ຽມເສົານີ້ ເຂົາເຮັດຈັ່ງໃດ? ມັດເຊືອກໝ່ອງນີ້ ແລ້ວກໍໄປມັດທາງພຸ້ນບາດນີ້ບໍ? ເອີ ຕ້ອງຕອກເສົາໝ່ອງນີ້ເນາະ. ເອີ ຕອກໝ່ອງນີ້ ເອົາ ຕອກເຊືອກ ຕອກເສົາເພື່ອມັດເຊືອກ. ເປັນມຸມ ໃຫ້ມັນເປັນມຸມເນາະ ຊັ້ນມັນຊິ ເສົາມັນຊິບິດ ເພາະວ່າຕັ້ງປຶບເທໂລດ ມັນ ອັນນີ້ບໍ່ໄດ້ແລ້ວເນາະ ບາດນີ້ເນາະ ຂັບເຄື່ອນຂະເຍື່ອນບໍ່ໄດ້. ຄືກັບເຮືອນພໍ່ດຳດີນີ້ ເປັນຕາຢ້ານໃນຍາມລົມແຮງໆ ຍຸບໆ ເພາະວ່າຂ້ອຍເຫັນເຮືອນຢູ່ບ້ານປ່າກ້ວຍ ທີ່ເພິ່ນເຮັດໃຫ້ອັນເກົ້າເສົາ ລົມຊື່ໆນີ້ ຍຶກໆໆ ຢູ່. ໄມ້ຊື່ໆ ນີ້ຄືອັນໄມ້ ອັນນີ້ບໍ່? ເອີ ລາວຊິໄປຕອກເສົາ ເອົາຜ້າໄປນຳ. ຖືວ່າໃຫຍ່ຢູ່ເດ. ຄືບ້ານໄມ້ບໍ່ໄດ້ເສີມ ບໍ່ ບໍ່ ນະ ຮຽບຮ້ອຍ. ນີ້ພໍ່ແມ່ພີ່ນ້ອງ ອັນນີ້ຄືມຸມ ມຸມອັນນັ້ນ ມຸມເສົາ ຫຼ່ຽມເສົາ. ຄັນຈັ່ງຊີ້ກໍບໍ່ໄດ້ ຕ້ອງຈັ່ງຊີ້ ຕ້ອງຫາແນວມັດໄວ້. ຫຼ່ຽມຫຼັງມັນຊິຕົງກັບຕົວນີ້ເລີຍ. ໃນຈັງຫວະອີກໃດ. ໃຄດອກເພິ່ນເຮັດເປັນໃຫ້ພີ່ນ້ອງ ບໍ່ຕ້ອງຈ້າງຊ່າງ ຊ່ອຍກັນຄົນລະໄມ້ຄົນລະມື. ໜັກ ໜັກຊ່ອຍກັນຫາບ ຫຍາບຊ່ອຍກັນດຶງ ມັນຈັ່ງ ໜັກຊ່ອຍກັນຫາບ ຫຍາບພາກັນແລ່ນໜີ. ແບບນັ້ນບໍ່ໄດ້ເນາະ. ຄັນຜູ້ໜຶ່ງເຮັດ ຜູ້ໜຶ່ງບໍ່ເຮັດກໍ ໂອ້ ລຳບາກໄວ້ນະ. ຕ້ອງຮ່ວມຈິດຮ່ວມໃຈ ຮ່ວມກັນ ຄັນຊັ້ນມັນຊິບໍ່ແລ້ວ. ມັນຊິບໍ່ເປັນຝັກເປັນຝາ ເພາະວ່າອະນາຄົດນີ້ເພິ່ນວ່າ ຖະໜົນຫົນທາງແຖວນີ້ຊິຈະເລີນສີວິໄລ ໄປທາງໃດບໍ່ຕ້ອງຖືໂຄມໄປແລ້ວບາດນີ້ ມີໄຟແສງສະຫວ່າງ ມີຮ້ານນ້ອຍຄອຍບໍລິການປະຊາຊົນທີ່ຕ້ອງການຊື້ເອັມຣອກເອັມຮ້ອຍ ລົດຕີນຮົ່ວ ຢາງແຕກ ເປີດບໍລິການ. ອັນນີ້ຄືພີ່ຊາຍຂອງນາຍຊ່າງເນາະ. ເປີດບໍລິຈາກເດີ. ອ້າຍນ້ອງເພິ່ນສາມັກຄີກັນອີ່ຫຼີເນາະ ພີ່ນ້ອງ. ໂອ້ຍ ເຮົານີ້ເກີດທີຫຼັງໝູ່ນີ້ ບໍ່ທັນໝູ່ ໝູ່ລະໄດ້ລູກໄດ້ເມຍເບິດ ບ່າວນົງນີ້ເສຍປຽບເບິດ. ເບິ່ງນີ້ເອື້ອຍເພິ່ນນີ້ໄດ້ລູກໄດ້ຫຼານນີ້ມີແຮງ ລູກຫຼານເຮັດຊ່ອຍເບິດ. ເຮົາລະ ໂອ້ຍ ລົງເຮັດເອງ ລົງມືເອງ. ເຂົາວ່າສະບາຍບໍ່? ສະບາຍ ແຕ່ວ່າກໍເມື່ອຍຢູ່ແບບນີ້ເນາະ ນະ ມັນບໍ່ຄືຜູ້ມີລູກມີຫຼານ. ໂອ້ ແຖມຄວາມຊ່ວຍອີກເນາະ. ອໍ ເພື່ອຄວາມຊົວ. ນີ້ ແມ່ເພິ່ນກໍລົງມືເອງເດີບາດນີ້. ອັນນີ້ຄືເຈົ້າຂອງກິດຈະການໃຫຍ່ ຜູ້ຄຸມກິດຈະການເບື້ອງຫຼັງ ເຈົ້າຂອງຄັງ. ຜູ້ໃຈອ່ອນ ເຮັດແຕ່ຄົນຕິດໜີ້. ແມ່ນບໍ່? ມາຖາມໜີ້ນີ້ເຂົາໄມ່ເຮັດ. ຢ້ານວ່າແມ່ພະ ຕ້ອງຈັ່ງຊີ້ແຫຼະ ແມ່ພະ ເນາະ. ຊ່ອຍເຫຼືອສັງຄົມ ຕະຫຼອດມາ. ທາແຕ່ນ້ຳເນາະ ມັນນີ້ ຂ້ອຍປະສົມປູນນີ້ບໍ່ຄ່ອຍຖືກຈັກເທື່ອ ຍົກ. ເທຕີນເສົາ. ຮຽບຮ້ອຍ. ມື້ແລງກໍແຂງເລີຍ ປຶກ. ມື້ອື່ນເຊົ້າເທຄານອີກບໍ່? ກໍ່ ສອງກ້ອນ ສອງກ້ອນພຸ້ນເນາະ. ສອງກ້ອນ. ໂອ້ ສອງກ້ອນ ສອງຊັ້ນ. ແລ້ວກໍເທຄານແລ້ວເລີຍ. ແປັບດຽວ ຊ່ອຍກັນເຮັດຄາວດຽວແລ້ວ ສົມມຸດວ່າມື້ອື່ນກໍ່ ຖ້າມັນຈັບໂຕ ມື້ແລງກໍເທຄານ ຕື່ນມື້ເຊົ້າກໍ່ຂຶ້ນເລີຍ ຈົບ. ກໍ່ບໍ່ໄດ້ເດ້ເນາະ ໄດ້ຄືເກົ່າ. ລຽບຮ້ອຍ ເຕັມແລ້ວທາງນີ້ ເຫຼືອໜ້ອຍໜຶ່ງ. ທັງຄຸນພີ່ ແລະ ຄຸນນ້ອງ ປອງດອງຮັກແພງກັນ ວ່າຊັ້ນ. ຮຽນຈົບຈາກສັງກະລີວັດ ສັງກະລີວັດ. ເຄີຍອາໄສກົ້ນເຂົ້າກົ້ນບາດ. ເອົາລະ ຈົບຈາກ ຫຼັກສູດໄດ້ເລີຍ ບໍ່ມີຫຼັກສູດ ຈົບຈາກຕົວຈິງ ປະສົບການ. ມາຖາມຊ່ອຍເພິ່ນກ່ອນ. ມື້ນີ້ກະຊິຈົບພຽງເທົ່ານີ້ ຕອນຫົວຄ່ຳຫົວແລງ ຊິໄດ້ຈົບພຽງເທົ່ານີ້ກ່ອນ. ບັນຍາກາດເຢັນສະບາຍ ວ່າຕະ ເຢັນສະບາຍຈົນໜາວ. ອາກາດຊ່ວງນີ້ກະມີລົມມີໜາວ ບໍ່ມີຮ້ອນ ປະຢັດນ້ຳ ປະຢັດພັດລົມຊ່ວງນີ້. ມື້ນີ້ກະຊິຈົບພຽງເທົ່ານີ້ກ່ອນເດີ. ຂອບອົກຂອບໃຈ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ຢ່າເຈັບຢ່າຈົນ ລວຍໆ ລວຍໆ ເຮັງໆ ປັງໆ ທັງເຈົ້າຂອງກິດຈະການ.